ໂອ້ ເອົາແນວນັ້ນບໍ່? ສັນຈະເອົາແນວນີ້ເລີຍບໍ່? ໄປຊະໄປ ນ້ອງຊະລະ. ເອົາເລີຍບໍ່? ເຮົາມີແຜນງານໃໝ່ເດ້ຊະເດີ ພີ່ນ້ອງເດີ ມື້ນີ້. ເອົາ ຄລິບນີ້ກໍໄດ້ ທັກທາຍສະບາຍດີອີກເທື່ອ. ສຸດແລ້ວແຕ່ຊ່າງແກ້ວໄດ໋ເນາະ. ເອົາຕົວນີ້ ແຄ່ນີ້. ບໍລິເວນນີ້ແຫຼະ. ອັນນີ້ເປັນເງິນລ້ານສອງເນາະ. ໂດຍ. ມອບໝາຍງານໃຫ້ທາງຊ່າງແກ້ວ ຄອບຄົວຫັ້ນແຫຼະ. ດຶງໄມ້ດຶງຕອກເດີນ້ອງຊະລາເດີ. ໂດຍ. ເອົາ ທາງຊ່າງແກ້ວ ໂອເຄ ເດີ ອັນນີ້ຄືຈຸດຈ້າໂຕໃດນີ້ໄດ້ເດີເນາະ. ເວົ້າມາໄດ້ ໄດ້ໂຕໃດເນາະ. ກະດຽວທາງ FC ເພິ່ນຊິວ່າ ເອົ້າ ເຮືອນບໍ່ແລ້ວ ກະຄືເຮັດໂຕໃໝ່ອີກແລ້ວ ວ່າຊັ້ນນະ. ໂດຍ. ກະຄືວ່າເນາະ ເປັນຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ບັດນີ້ກະຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍ ດຽວຊິພາໄປເບິ່ງ ສຳເລັດແລ້ວແມ່ນບໍ່? ນ້ອງຈ້ອຍກໍຖືວ່າເບິ່ງເດ້ບັດນີ້ເນາະ. ໂດຍ. ເບິ່ງແບ້ເພິ່ນເອງແດ່ເນາະ. ແມ່ນ. ມາເບິ່ງ ມາເບິ່ງ ເບິ່ງນຳກັນນັ້ນແຫຼະ. ແມ່ນໆໆ ກໍຖືວ່າກໍດີຄືກັນນະພີ່ນ້ອງເອີຍ ເປັນໝູ່ຄູ່ເນາະ ເປັນຍາດຕິພີ່ນ້ອງຢູ່ໃກ້ໆກັນ ກໍເອົ້າ ຖືວ່າເປັນອາຊີບໜຶ່ງ ກໍຂາຍບຸ້ງຂາຍແບ້ນຳກັນ ເຖິງທີ່ກໍໄດ້. ກະສຸດແລ້ວແຕ່ວ່າເນາະ. ຖ້າແຖວນີ້ບໍ່ໄດ້ຕິ ບໍ່ໄດ້ຕິ ນີ້ແຖວນີ້ບໍ່ໄດ້ບໍ່ ຫຼືວ່າ ແຖວນີ້ໄດ້. ສວນມັນ ແຖວນີ້ທາງຂ້າງໆ ທາງໜ້າກໍໄດ້ ຫຼັງ ທາງເທິງຫຼັງ. ເສັ້ນທາງບໍ່ ວ່າມັນໄກທາງບໍ່? ໄກທາງໂພດບໍ່? ກໍບໍ່ໄກ ກໍບໍ່ໄກກໍໄດ້. ເສັ້ນທາງກໍໄດ້. ຖ້າວ່າ ເຫັນທາງແມ່ເພິ່ນກໍວ່າແຖວນີ້ກໍໄດ້ຢູ່ບໍ່ ວ່າຊັ້ນ ລອງຖາມເບິ່ງທາງຊ່າງແກ້ວດູ ວ່າຊັ້ນ. ໄປເຮືອນຖ້ວຍທອງເນາະ. ລະຫວ່າງໃດເພິ່ນເນາະ ເອົາເພິ່ນໄປໄຫນ ທາງເພິ່ນລະ ມັນໄກເຮືອນ. ມັນໄກເຮືອນນ້ອງໆເອງຫັ້ນນະເນາະ. ໂອກາດໜ້າ ໂອກາດໜ້າ. ເຮັດອັນນີ້ເລີຍບໍ່? ເຮັດອັນນີ້ເລີຍບໍ່? ຈົ່ງໄວ້ເພື່ອເຮືອນຄົວນ້ອງຖ້ວຍທອງນີ້ໄດ້ເດີເນາະ ຢ້ານວ່າລາວໄດ້ລູກໄດ້ເມຍຂຶ້ນມາບັດ ສ້າງຄອບສ້າງຄົວມາບັດ ແມ່ນ ຈົ່ງໄວ້ໃຫ້ລາວ. ແຄມທາງບໍ່? ໃນພີ້ເດ້ ພີ້ແຫຼະ ພີ້ໂດດໃນພຸ້ນແຫຼະ. ເຮົາຖາງໃຫ້ມັນແປນ ນັ້ນກໍຊິໂອເຄກວ່ານີ້. ນັ່ງເບິ່ງປາບ້ອນ ແຍງເບິ່ງແບ້ ຈະໄດ້ຢູ່ໃນສວນເລີຍເນາະ. ໂອ້ ເອົາແນວນັ້ນບໍ່? ສັນຈະເອົາແນວນີ້ເລີຍບໍ່? ໄປຊະໄປ ນ້ອງຊະລະ. ເອົາເລີຍບໍ່? ເຮົາມີແຜນງານໃໝ່ເດ້ຊະເດີ ພີ່ນ້ອງເດີ ມື້ນີ້. ເອົາ ຄລິບນີ້ກໍໄດ້ ທັກທາຍສະບາຍດີອີກເທື່ອ. ສຸດແລ້ວແຕ່ຊ່າງແກ້ວໄດ໋ເນາະ. ເອົາຕົວນີ້ ແຄ່ນີ້. ບໍລິເວນນີ້ແຫຼະ ເປັນລົງເນາະ. ນີ້ ເອົາບໍ່ແທ່ນີ້ແຫຼະບໍ່? ສຸດແຕ່ວ່າ ເສົາກໍບ່ອນນີ້ເລີຍ. ກໍໄດ້ ອັນຂຶ້ນມາຢູ່ໃນຄັນຄູນີ້ເລີຍ ເບິ່ງແປ້ນບົນຫຍັງ. ເໝາະສົມແລ້ວ. ເໝາະສົມບໍ່? ເໝາະສົມຢູ່ບໍ່? ບໍ່ ຢູ່ສວນຄັກແລ້ວ. ຄັກຢູ່ເນາະ. ເວລາປ່ອຍ ປ່ອຍມັນເຂົ້າສວນເລີຍ. ບັດນີ້ເຮົາຊິເຮັດໄປໂຊນໃດບັດນີ້ເນາະ? ຄອກຢູ່ນີ້ເນາະ. ສ່ວນຕາໜຸ່ງຕາໜ່າງເຮົາເດ້ຊະ ສົມມຸດວ່າມີຕາໜ່າງນີ້ ໃສ່ໄປນີ້ ຮະ? ໂອ້ ຕົວນີ້ມັນເປັນມັນເນາະ ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ມັນບໍ່ກິນດອກຕິໃບມັນເນາະ. ບໍ່ ມັນສ່ຳນີ້ແຫຼະ ບໍ່ກິນນະ. ອໍ ມັນຫາກິນແຕ່ຫຍ້ານະ. ອໍ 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 ຕັດຫຍ້າຕັດຫຍັງເລີຍ ພໍດີໄດ້ໂອກາດ ປ່າກິນຫຍ້າເລີຍ. ຫຼາຍຊັບຕິຫຍ້າເນາະ. ເອົາ ຖືວ່າຕົກລົງກັນແລ້ວເນາະ. ແມ່ນ. ຄັນເຮັດຢູ່ນີ້ກໍໂອເຄຢູ່ ສຳລັບບໍ່ຈິດກໍເວົ້າກັນກັບທາງແມ່ເພິ່ນຢູ່ໄດ໋ລະ ເຫັນແຕ່ທາງນີ້ແຫຼະວ່າຊັ້ນ. ເຮັດຄົວເພິ່ນນີ້ ໃສ່ຕາໜ່າງ. ກ່ຽວກັນ ອັນນີ້ ກະເບິ່ງໄປ ໃກ້ເຮືອນນ້ອງເຕທອງປານໃດ ຫ່າງອອກມາຈາກ ຫ່າງອອກມານຳອີກແດ່ເນາະ. ຈັກໜ້ອຍ ໂອ້ຍ ນອນບິນຂີ້ແບ້ບໍ່ໄດ້ເນາະ. ພໍ່ນີ້ກໍໄດ້ບໍ່ໄດ້ເນາະ. ບໍ່ໄດ້ດອກ ເພາະວ່າເຮົາກໍມີການປັບປຸງຢູ່ຂີ້ແບ້. ໂອ້ ມັນຫຼາຍ ເຮົາກໍກວດໄປໃສ່ພຸ້ນ. ຊິປູກຜັກປູກຫຍັງແຫຼະ. ເຮົາເບິ່ງຢູ່ເນາະ. ໂດຍ ເຮົາເບິ່ງຢູ່ ມັນຂຶ້ນກັບເຮົາຮັກສາແຫຼະ. ມັນບໍ່ໄດ້ສົກກະປົກປານໃດໃດເນາະ ມັນບໍ່ໄດ້ເປື້ອນປານໃດໃດ ເລື່ອງຂີ້ແບ້ກໍໄດ້. ກວດອອກ. ເອົາຊະໄປ ຫາບ່ອນນັ່ງກ່ອນຊະເນາະ ວ່າຊິ ຮົ່ມໄມ້ຢູ່ແລ້ວ. ຮົ່ມໄມ້ກ່ອນກໍໄດ້ເນາະ ຮົ່ມໄມ້ກ່ອນ. ແດດບໍ່ໄຫວແລ້ວ. ບໍ່ໄຫວ ບໍ່ໄຫວ. ເອົາ ຖືວ່າຕົກລົງກັນແລ້ວພີ່ນ້ອງເອີຍເດີ ຕົກລົງກັນແລ້ວ ໃນເລື່ອງຂອງທາງຄອກແບ້ເນາະ ເຮົາຊິເຮັດມີຫຍັງຊັ້ນ ລານຜັກເພິ່ນບໍ່? ຮາໂດ ໃຫຍ່ໄປໄວກວ່ານີ້ເນາະ ພໍໄດ້ຮົ່ມ. ໝົດບໍ່ຊ່າງແກ້ວ ໝົດບໍ່? ອັນນີ້ກໍໄດ້ເນາະ ນີ້ກໍໄດ້ ນີ້ກໍໄດ້ ນັ່ງລົງນີ້ກໍໄດ້ ບໍ່ຍາກດອກ. ໝົດບໍ່? ມີໝົດບໍ່? ບໍ່ມີເນາະ. ຫາແນວມາຂັບໄລ່ມັນອອກນີ້ແທ້. ແມ່ນຢູ່ຫັ້ນແຫຼະ ປ່ຽນບັນຍາກາດນຳພີ່ນ້ອງເອີຍ. ລືມເອົາຕຽງມານັ່ງ ແລ້ວກໍໄລ່ມັນອອກນີ້ເລີຍ. ຄັກຢູ່ເນາະ. ເອົ້າ ນີ້ເດ້ ແມ່ນລະວ່ານີ້. ແມ່ນ. ໄມ້ນີ້ພໍເຮັດໄດ້ຢູ່ບໍ່ນີ້ ແບ້ນີ້? ໄດ້ຢູ່. ໄດ້ຢູ່ເນາະ. ຕີຝາຕີຫຍັງມາຫັ້ນແຫຼະ. ຖ້າຫາກວ່າເຮັດຊ່ຳກັນກັບເຮືອນອັນນ່າຂອງນ້ອງຈ້ອຍນີ້ ພໍບໍ່ໂຕນີ້? ບໍ່ພໍ. ຝາມັນແຫຼະ ຝາມັນບໍ່ນີ້ ເຮັດຝາບໍ່ນີ້? ເລື່ອງ ໄມ້ໂຕນີ້ບໍ່ໄດ້ຊື້ດອກ ເພິ່ນໃຫ້ລ້າໆ. ໃຫ້ລ້າໆບໍ່ໂຕນີ້? ໂອ້ ໄຄຢູ່. ເຮົາຊື້ແຕ່ແປ້ນປູກັບໄມ້ເຄື່ອງຫຼັງຄາມັນ. ເປັນຝາມັນບໍ່ໄດ້ຊື້ ເກັບໄດ້ເກັບເອົາໂລດນະ. ໄຄແນ່ ຄັນເປັນອັນນັ້ນເນາະ. ໂອ້ຍ ເອົາເດີຊະເດີ ນ້ອງອັນນ່າ ແຊະລະ ເກັບເອົາຫຼາຍໆແນ່ ຊິດອກໄດ້ເອົາມາແລ້ວ ຄືເຂົາເອົາມາໃຫ້ເອງໄດ້ບໍ່? ໄປເອົາເອງ. ໄປເອົາເອງ ໄປເອົາເອງຕິ. ເອົາລົດໄປແຕັກເອົາ. ໂອ້ ໃນເລື່ອງຝາມື້ນີ້ເຮົາຫາຍຫ່ວງແລ້ວຊະເດີ. ຖ້າວ່າມື້ໃດຂຶ້ນໄປໂຊກດີ ຖືກມື້ເຂົາຊອຍໄມ້ກໍໄດ້ຫຼາຍ. ໄດ້ຫຼາຍເນາະ. ມີແຕ່ເຮົາຕ້ອງການກໍມີແຕ່ໂທຂຶ້ນໄປເຫັນຊອຍໄມ້ແລ້ວ ບໍ່ໃຫ້ຄົນອື່ນເກັບເດີ ຊິຂຶ້ນໄປເອົາ ເພິ່ນກໍໂອເຄເລີຍ ເພາະວ່າເພິ່ນກໍເຄີຍໄດ້ລາຍຮັບນຳເຮົາເດ້. ໄດ້ນຳເຮົາແນ່ເນາະ. ໄມ້ໂຄງລົກຂອງຫຼັງຄາເຮົາແມ່ນເອົານຳເພິ່ນໝົດ ໄມ້ເບີ 4 ເພິ່ນໃຫ້ລະລະ. ໝູ່ດຽວກັນນັ້ນແຫຼະ. ໂດຍ ໂດຍ. ຕ່າງຄົນຢາກໃຫ້ກັນ. ດີແລ້ວຊັ້ນ ແຕ່ວ່າໃນເລື່ອງຂອງນ້ອງຈ້ອຍນີ້ ມັນຕົກຢູ່ຈັກເສັ້ນ ແລ້ວກໍຕົກຢູ່ໃນລາຄາປະມານເທົ່າໃດ ໃນເລື່ອງໄມ້ເດີ ເລື່ອງເຄື່ອງໄມ້ນີ້ ເອົາ ເຄື່ອງໄມ້ຂອງນ້ອງຈ້ອຍນີ້ ເອົາຊ່ຳ ເລື່ອງໄມ້ເສັ້ນກ່ອນ ຫຼືວ່າແນວໃດ ມື້ບ່າວວຽງມາພ້ອມກັນໄດ້ບໍ່ມື້ນະ? ແມ່ນ. ອໍ. ທັງແປ້ນປູທັງຫຍັງຕົກຢູ່ລ້ານສອງ. ລ້ານສອງບໍ່? ໂດຍ. ລ້ານສອງເນາະ. ໂດຍ. ຕົກຢູ່ລ້ານສອງນີ້ມີໄມ້ເສັ້ນກັບໄມ້ແປ້ນເລີຍ. ໂດຍ ພໍເລີຍ. ໂອ້ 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 ແຕ່ວ່າໃນເລື່ອງເສົາບາດ ເລື່ອງເສົານີ້ ເສົາບໍ່ໄດ້ຊື້. ບໍ່ໄດ້ຊື້ບໍ່? ມີບ່ອນຕັດຢູ່ ໄປຕັດຢູ່ສວນ. ຕັດຢູ່ສວນບໍ່? ຕັດບົນດິນບ່ອນຊື້ເດ້. ອໍ. ກ່ຽວກັບເລີຍເສົາ ຕັດເອົາ. ໂອ້ ສະແດງວ່າໃນເລື່ອງເສົານີ້ບໍ່ມີບັນຫາເນາະ. ໂດຍ ຂອງນ້ອງຈ້ອຍກໍໄປຕັດເອົາ ຫາເອົາ. ແມ່ນບໍ່? ບໍ່ໃຫ້ເພິ່ນຊື້ ຫາຊ່ອຍກັນ. ຊ່ອຍເນາະ. ໂດຍ. ເບິ່ງຢູ່ໃດ ເພາະວ່າມັນກໍມີຢູ່ເດ້. ມີຢູ່ເປັນຂອງຕົວເອງຢູ່ ດິນຕົວນັ້ນກໍປະມານເຮັກຕາກວ່າແຫຼະ. ໂອ້. ໄມ້ມັນຕັດດີ. ດີແລ້ວຊັ້ນ ດີແລ້ວ. ຫຼາຍລຳຢູ່. ມີແຕ່ເບິ່ງໄປຊັ້ນເນາະ. ແຕ່ວ່າໃນເລື່ອງການເຮັດຖຽງນີ້ ເຮັດຈັ່ງໃດ? ຍັງອີກປະມານຈັກມື້? ມື້ນີ້ ມື້ອື່ນ ມື້ອື່ນໜ້າຈະເກືອບແລ້ວ. ເກືອບແລ້ວບໍ່? ໂດຍ ເພາະວ່າເຮົາມຸງແລ້ວກະມີແຕ່ໃສ່ຝາ. ໃສ່ຝາກະໝົດ ຝາກະຈາດນີ້ກະໄວທີ່ສຸດກໍແມ່ນຜ້າບັດແຫຼະ. ເອົາຜ້າບັດແລ້ວເນາະ ໄວທີ່ສຸດເນາະ. ໂອ້ຍ ແນບຢູ່ເລີຍ. ບໍ່ເຫັນໄປຕ້ອງກົງຕ້ອງສາດກັນຍັງຊ້າຢູ່ໄດ໋ ໄປຂຶ້ນໄມ້ໄປບ້ານ. ເອົາໄມ້ບ້ານມາຈັກອີກເນາະ. ໂດຍ. ມາຈັກແລ້ວກໍແນບ. ໂອ້ຍ ເຄີຍເຮັດຢູ່ພີ່ນ້ອງເອີຍ. ເຄີຍເຮັດບໍ່? ເຄີຍເຮັດ ເຄີຍເຮັດ. ໂອ້ຍ ຂີ້ເຂັບໄປງອດຕະບຶດຕະພືເນາະ. ຫາເຮັດຫຼາຍໆ ແຕ່ວ່າມັນກໍເຮັດໄດ້ ເຮົາເລືອກບໍ່ໄດ້ເດ້. ເຮົາເຮັດສົມບໍ່ມີພີ່ນ້ອງເອີຍ ເລື່ອງໃບຕອງ. ເຢັນດີໄດ໋. ເຢັນ ເຢັນ ເຢັນ. ເຄີຍເຮັດຢູ່ ເຄີຍເຮັດຢູ່ ຫາປີນກົກກຸງໄດ໋. ແມ່ນ. ຍັງນ້ອຍຫຼາຍ ຍັງນ້ອຍ ມີແຕ່ພາກັນໄປຕົກກຸງແຫຼະ. ຍາມຊິລົງນາແລ້ວກໍ ເໜັບໆ ແລ້ວ ນະ ຖ້າມີໄມ້ກະຈາດນີ້ດອກ ຍັງວ່າໄຄແດ່ຫັ້ນນະ. ຖຽງໄຮ່ຖຽງນາກໍເອົາໄມ້ກະຈາດ ເຮັດຍາມເດືອນ 11 ກ່ຽວເຂົ້າແມ່ນເຟືອງ ເຟືອງເນາະ ບໍ່ໄດ້ອັນໃບຕອງກົງມັນຄຸອອກໄດ້ຊະ ຫາກບໍ່ທົນໄດ້ລະເນາະ ເຟືອງເໜັບໄປເລີຍ ຫາກບໍ່ທົນ ຍາມລົມໄດ໋ ຊ່ວງຍາມແລ້ງເນາະ ເດືອນ 2 ເດືອນ 3 ບຶນໆ ເດ້ ມາແຕ່ເວລາຄົນບໍ່ຢູ່ແລ້ວເຂົາໄປລອຍ ລອຍ ໂອ້ຍ ອູດໜູກ່ອນນະ ເນາະ ແມ່ນໆ ກະຄືເວົ້າໄດ໋ ອັນນີ້ຄືຖາມໄຖ່ໃນເລື່ອງຄ່າໄມ້ຄ່າຕອກ ກະຊິມອບເນາະ ມອບໃຫ້ເຈົ້າເລີຍນີ້ກໍໄດ້ລະວ່າ ໃນເລື່ອງຂອງທາງງົບ ເລື່ອງໄມ້ເສັ້ນກັບແປ້ນເນາະ ໂດຍ ໃຫ້ເຈົ້າໄປຊື້ມາເນາະ ໂດຍ ຄັນມື້ໃດຊື້ມາແລ້ວກະໃຫ້ທາງນ້ອງຊະລາທັກບອກບໍ່ຈິດເນາະ ໂດຍ ເພາະວ່າເລື່ອງການງານນີ້ກະບໍ່ຈິດເອງກໍບໍ່ຮູ້ດອກວ່າທາງນ້ອງໆເພິ່ນຊິເຮັດທາງນັ້ນແລ້ວເມື່ອໃດ ໂດຍ ຢ້ານວ່າເຮັດແລ້ວແລ້ວເພື່ອໂທຫາບໍ່ຈິດ ອັນນີ້ໄຄແນ່ ເງິນກໍຢູ່ໃນຖົງແລ້ວຫັ້ນນະ ໂດຍ ມີແຕ່ໃຫ້ກັບທາງນ້ອງຊະລາໂທບອກວ່າແຫຼະເນາະ ໂດຍ ລ້ານສອງແມ່ນບໍ່? ໂດຍ 1,200,000 ໄດ້ທັງໄມ້ເສັ້ນແລ້ວກໍໄມ້ແປ້ນເນາະ ໂດຍ ກະຊິມອບໃຫ້ ສ່ວນໄມ້ຝາ ໄມ້ຝາໂຕອັນນ່າແບບນີ້ນະ ຄືເພິ່ນໃຫ້ຟຣີເນາະ ໂດຍ ດີແລ້ວ ດີແລ້ວຊັ້ນ ໂອ້ ຖືກນີ້ໝານີ້ ໝານ້ອງດາວບໍ່? ໝານ້ອງດາວ ພໍດີທາງແມ່ເພິ່ນຝາກມາຢູ່ ແຕ່ວ່າບໍ່ຮູ້ວ່າ ຄືເວົ້າແຫຼະ ບໍ່ຮູ້ວ່າມັນຊິໄດ້ແບ້ຈັກໂຕແຫຼະ ຈັກຊິສ່ຳໃດເນາະ ຄືເຮົາຮູ້ນະ ມີຕະໜຸ່ງຕະໜ່າງມັນອີກແດ່ເນາະ ແມ່ນບໍ່? ແມ່ນແລ້ວ ມີຕະໜ່າງນຳແດ່ ຕະໜ່າງພ້ອມ ຕະໜ່າງກໍສອງກໍເນາະ ສອງກໍນ້ອງຈ້ອຍກໍສອງກໍລ້ານຫົກ ເບິ່ງກ່ອນເດີພີ່ນ້ອງ ນັບເບິ່ງກ່ອນເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ອັນນີ້ເປັນເງິນລ້ານສອງເນາະ ໂດຍ ມອບໝາຍງານໃຫ້ທາງຊ່າງແກ້ວ ຄອບຄົວຫັ້ນແຫຼະ ເລື່ອງໄມ້ເລື່ອງຕອກເດີນ້ອງຊະດາເດີ ໂດຍ ເອົາ ທາງຊ່າງແກ້ວ ໂອເຄ ເດີ ອັນນີ້ຄືຈຸດຈ້າໂຕໃດນີ້ໄດ້ເດີເນາະ ເວົ້າມາໄດ້ ໄດ້ໂຕໃດເນາະ ກະດຽວທາງ FC ເພິ່ນຊິວ່າ ເອົ້າ ເຮືອນບໍ່ແລ້ວ ກະຄືເຮັດໂຕໃໝ່ອີກແລ້ວ ວ່າຊັ້ນນະ ໂດຍ ກະຄືວ່າເນາະ ເປັນຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໂດຍ ເລື່ອງເຮືອນກະ ຖ້າແມ່ເພິ່ນກະວ່າດຽວຊິຊົດຊ່ວຍເພີ່ມເຕີມອີກຢູ່ ວ່າຊັ້ນ ໂດຍ ສົມກຳລັງນີ້ແຫຼະ ວ່າຊັ້ນຫັ້ນນະ ໂດຍ ແຕ່ວ່າ ເອົ້າ ໃນເມື່ອພາກັນສູ້ມາໄດ້ຈົນເທີນແບບນີ້ ວ່າຊັ້ນ ພີ່ນ້ອງເອີຍ ໂດຍ ກໍເລີຍຢາກປ່ຽນ ອັນນ່າ ອາຊີບ ແມ່ນໆ ໃຫ້ອາຊີບທາງນ້ອງໆເພິ່ນໃຫ້ມີແດ່ ວ່າຊັ້ນຫັ້ນນະ ໂດຍ ເວົ້າບໍ່ຊ່າງເດ້ເນາະ ເຮືອນບໍ່ໄດ້ສ່ຳນີ້ແລ້ວກະຢ່າເລີຍກໍໄດ້ເນາະ ຄ່ອຍ ຄ່ອຍຖ້າຂາຍແບ້ເອົາ ຂາຍແບ້ເຮັດເອົາ ບາດນີ້ເຮັດໄດ້ຊັ້ນ ຢູ່ເນາະ ຄິດເອົາໃນນີ້ແຫຼະພີ່ນ້ອງເອີຍເນາະ ໂດຍ ຖືວ່າເລື່ອງເຫຼັກຕະປຸງຕະປູກະພຸ້ນແຫຼະ ດຽວ ໂດຍ ເຮົາເອົາເຄື່ອງມັນມາຄົບກ່ອນເນາະ ແມ່ນ ໂດຍ ມື້ໃດຍໍ ມື້ໃດປຸກນະ ຈຶ່ງໂທບອກກັນ ໂດຍ ບໍ່ໜ້ານັ້ນດອກຕະປູເນາະ ບໍ່ຍາກດອກ ຊິຊື້ມາເນາະ ໂດຍ ຊິຊື້ມາ ດຽວໃຫ້ທາງຕາແມ່ເພິ່ນເບິ່ງຄລິບນີ້ກ່ອນຫັ້ນນະ ໂດຍ ແຕ່ວ່າຕະໜຸ່ງຕະໜ່າງເຮົານີ້ ຄືເວົ້ານີ້ຫັ້ນແຫຼະເນາະ ເລື່ອງລັກຮົ້ວເຮົາເດ້ບາດນີ້ ລັກຮົ້ວກໍຈະເປັນນ້ອງສະຫຼາອອກແຮງງານອີກແຫຼະ ເອົາຕັດເນາະ ໂດຍ ສູ້ໆໄດ໋ນ້ອງຊະນະເອີຍຊັ້ນ ຢູ່ປ່າພຸ້ນແຫຼະ ດິນທີ່ວ່າຊື້ໃໝ່ຕະກີ້ພຸ້ນແຫຼະ ແຕ່ທີ່ເຫຼັກເລື່ອຍມືແລ້ວດຶງເນາະ ເອົ້າ ຍັງບໍ່ໄດ້ມີອັນນັ້ນບໍ່? ຈັກສະຕິກບໍ່ໄດ້ມີບໍ່? ບໍ່ມີຈັກ ຈັກກະ 5,000 ແພງເນາະ ແພງ ຕັດເຫຼັກຕັດດຶງ ຕັດເອົາກໍໄດ້ ຂວານສັບເອົາເລີຍ ຕຶ້ມໆ ແລ້ວເນາະ ໂດຍ ດຶງຕາດ ຕາດ ຕາດແລ້ວ ສູ້ໆ ຊັ້ນເນາະ ບອກນ້ອງເສືອທອງນຳແດ່ເດີເນາະ ບອກນ້ອງເສືອທອງນຳ ຊ່ອຍກັນໄດ້ຫວາ ຊ່ອຍໆກັນ ຂອງນ້ອງຈ້ອຍ ຕ້ອງເບິ່ງນຳກັນ ລະຂົວເຫຼືອມາແຕ່ພຸ້ນ ເຫຼືອຕອນນັ້ນ ເອົາໄປຝັງ ນ້ອງຈ້ອຍກໍຕ້ອງໄດ້ຊ່ອຍແລ້ວ ເພາະວ່າ ເອົາລະກໍຂອງນ້ອງສະຫຼາ ຊ່ອຍກັນໄດ້ເນາະ ຊ່ອຍກັນແລ້ວ ນ້ອງຫຼ້າເບິດໄດ້ ອັນນ້ອງຈ້ອຍເຫັນບໍ່? ອໍ ດອກແຮງໆແລ້ວນ້ອງຈ້ອຍກໍວ່າ ເບິ່ງກະເບິ່ງ ຢູ່ກະບໍ່ໄດ້ວ່າພໍປານໃດດອກ ໃຫ້ແນ່ຍ່ອຍ ແນ່ຍ່ອຍສ່ຳກັນເດີ ໂດຍ ເອົາແນ່ຍ່ອຍສ່ຳກັນ ກວມຄວາມນັ້ນມັນນະ ໂອ້ ມັນບໍ່ໄດ້ນ້ອຍໄດ້ສ່ຳນັ້ນແຫຼະ ແມ່ນບໍ່? ບໍ່ນ້ອຍແລ້ວ ບໍ່ນ້ອຍແລ້ວເນາະ ໂດຍ ໃຫຍ່ແລ້ວສ່ຳນັ້ນ ເພາະວ່າທາງແມ່ເພິ່ນກໍກຳຊັບມາຢູ່ຫັ້ນນະ ເພາະວ່າ ຢູ່ໄດ້ຮອດ 30 ອໍ ຂອງສ່ຳນັ້ນ ເພາະວ່າເຮົາກະເອົາຕາມງົບແບບຄືທາງນ້ອງຈ້ອຍເນາະ ໂດຍ ເຮັດຫຼາຍເພິ່ນວ່າດຽວມັນຊິໄດ້ແບ້ໜ້ອຍໂຕໄດ໋ເນາະ ໂດຍ ດຽວຊິໄດ້ແບ້ໜ້ອຍໂຕ ເອົາສ່ຳກັນຫັ້ນແຫຼະ ຄວາມກວ້າງຂອງທາງເດີ່ນມັນອອກມາກໍໄດ້ເນາະ ໂດຍ ສ່ຳນັ້ນຖືວ່າຫຼູແລ້ວ ແມ່ນ ແມ່ນ ຕາໜ່າງຫຍັງອີກ ເປີດຕາໜົງຕາໜ່າງນຳແດ່ ບ້ານນອກເຮົາຈະລ້ຽງໂວ້ຍ ໃສ່ໄປໃດກໍໄດ້ດອກ ແມ່ນ ເອົາໄວ້ອັດປະຕູ ເຮັດແຕ່ຄອກນ້ອຍໆຍັງໄດ້ ແມ່ນ ບັດທີນີ້ ບັດຖ້າຫາກວ່າຍາມລຸງຍາມແລ້ງຂຶ້ນມາ ເຮົາຊິໃຫ້ມັນກິນຫຍັງອັນນີ້ນະ? ປ່ອຍບໍ່? ປ່ອຍນ້ຳຫຼັງນີ້ກໍໄດ້ ປ່ອຍທຳມະຊາດບໍ່ນີ້ນະ? ທຳມະຊາດແລ້ວ ເຮົາກໍປ່ອຍເດັດແລ້ວ ສົມມຸດວ່າ 10 ໂມງເຮົາປ່ອຍ ປະມານ 3 ໂມງເຮົາກໍໄປໄລ່ ໄລ່ມາເຂົ້າຄອກ ກໍບໍ່ໄດ້ຍາກໄລ່ເດ້ ເພາະວ່າເຮົາແອບເອົາສ່ຳນັ້ນກະ ມັນກໍມາຢູ່ແລ້ວ ໂອ້ ເພາະວ່າເຮົາມີເກືອເນາະ ມີເກືອຖອກໄວ້ທາງປະຕູເຂົ້າ ໃຄຢູ່ ເພິ່ນເຄີຍລ້ຽງແບ້ ເພິ່ນຈັກເນາະ ຈື່ ມັນຈື່ ໂອ້ ເພາະເວລາລາວກິນມັນກໍມາກິນໂລດແຫຼະ ອໍ 3 ໂມງແລງແລ້ວເຮົາຂອກ ນ້ອງຈ້ອຍນີ້ກໍຍັງຫັດ 3 ໂມງແລງໃຫ້ຖອກເກືອໂລດ ຄັບໄປສົ່ງຍາມເຊົ້າ ເຊົ້າກໍຖອກເກືອ ຢູ່ທາງແມ່ເພິ່ນກໍເວົ້າສູ່ບໍ່ຈິດຟັງຢູ່ ທາງລູກຢາກໄດ້ບໍ່ວ່າຊັ້ນ ເອົ້າເນາະ ໃນເລື່ອງຄວາມຢາກໄດ້ກໍຢາກໄດ້ຢູ່ ແຕ່ວ່າເຮົາເບິ່ງຄວາມເປັນຈິງຫັ້ນນະ ເພາະວ່າເຮົາ ຊິໄຫວບໍ່ໄຫວເນາະ ແມ່ນ ເອົາ ມັນບໍ່ມີຄົນເດ້ ໂດຍ ບໍ່ມີຄົນເບິ່ງ ໂດຍ ເຮົາບັດ ຄືເວົ້າແຫຼະ ຢູ່ເຮືອນຢູ່ຊານບັດຂາຍເຄື່ອງຂາຍຂອງ ຢູ່ເຮືອນຢູ່ຊານແບບນີ້ນະ ໃສ່ຫຼາຍຄົນ ແມ່ນ ນ້ອງຫຼ້າ ເບິ່ງນຳກັນ ກະຂອບມຸກຂອບໃຈທາງແມ່ເພິ່ນນັ້ນແຫຼະ ພີ່ນ້ອງເອີຍ ວ່າຢາກຊື້ໃຫ້ຢູ່ ແຕ່ບໍ່ຄິດວ່າ ອ້າຍ ວ່າຖ້າຫາກວ່າເປັນແບ້ນີ້ ກະມັນບໍ່ມີຄົນເບິ່ງແຍງເນາະ ແມ່ນ ມັນມີຄົນເບິ່ງແຍງ ຄື ໄດ້ລູກຫຼາຍກ່ອນ ເອົາຈັກສາມຄົນພໍລະ ເຂົາບໍ່ຈັບເວດເລີຍເນາະ ວ່າ ອັນນີ້ໃຄແນ່ ໃຫ້ ຄືຢູ່ເຮືອນບັດໃຫ້ແຕ່ພໍ່ແຕ່ແມ່ເພິ່ນເບິ່ງຂອງຖ້າ ຂາຍເຄື່ອງຖ້າ ມີແຕ່ເຮັດຂອງຄ້າຂອງຂາຍຫັ້ນແຫຼະ ໃຫ້ແຕ່ພໍ່ແຕ່ແມ່ເພິ່ນ ພີ່ນ້ອງເອີຍ ກະແນວນັ້ນແຫຼະ ມີແຕ່ມື້ໃດເຮົາເຮັດເນາະ ໂດຍ ມື້ໃດເຮົາເລີ່ມກະ ເຮົາຈຶ່ງປຶກສາກັນອີກເທື່ອບັດ ໂດຍ ເລັ່ງຖຽງນາໃຫ້ເວລາເພິ່ນອອກກ່ຽວເຂົ້າຢູ່ສະບາຍກ່ອນ ເພິ່ນຢູ່ສະບາຍບໍ່? ຖຽງເກົ່າ ໂອ້ຍ ມັນປວກກິນໝົດແລ້ວ ເອົາ ຂຸດຍາມນີ້ມັນບໍ່ໂລ່ງໝົດບໍ່? ຂຸດຍາມນີ້ ມັນບໍ່ ຂຸດປະມານ 20 ເຊັນນະ ລົງ 40 50 ແລ້ວກໍເອົາປູນບໍ່? ບໍ່ໄດ້ໃສ່ຊ້ຳ ບໍ່ໄດ້ໃສ່ບໍ່? ເພາະວ່າເຮົາຕັດງົບໜ້ອຍ ແຕ່ກີ້ຄິດວ່າເທແຫຼະ ແຕ່ວ່າງົບບໍ່ມີ ຕັດອອກເລີຍ ໃໝ່ບໍ່? ຕັດອອກເລີຍ ງົບເທຕີນເສົາ ບໍ່? ໂອ້ ເອົາລົງເລີຍ ເພາະວ່າແຕ່ພໍ່ແຕ່ແມ່ເຮົາກໍຝັງກັນຍັງໄດ້ຫວາ ຝັງກັນຍັງໄດ້ເນາະ ຍັງໄດ້ເນາະ ຄິດວ່າແນວນັ້ນລະຍາວ ຝັງເລິກເອົາແຫຼະເນາະ ຖ້າເຮົາຢາກເຮັດ ເຮັດກະ ມັນຕົກຍາມແລ້ງໄດ້ເງິນເຮົາງັດຂຶ້ນ ໂອ້ ແມ່ນ ແມ່ນຢູ່ຊັ້ນເນາະ ກໍແມ່ນນະ ກໍເວົ້າ ແມ່ນ ເວົ້າຢູ່ກັບທາງແຕ່ແມ່ເພິ່ນເດີ ແມ່ລາວກໍວ່າ ເອີຍ ວ່າຊັ້ນ ເສົານະບໍ່ຍາກນະລູກ ວ່າຊັ້ນ ເຫັນເສົາຖຽງຊ່າງແກ້ວຢູ່ ວ່າຊັ້ນ ຍັງໄດ້ຢູ່ບໍ່ ວ່າຊັ້ນ ໄດ້ຢູ່ບໍ່ ຫຼືວ່າຈັ່ງໃດ? ເອົາ ເວົ້າໃນຄວາມເປັນຈິງ ເສົາຖຽງຫະ ແມ່ນ ຫຼືວ່າໄວ້ເຮັດແນວອື່ນ ໄດ້ຢູ່ ບໍ່ ແລ້ວແຕ່ເຈົ້າດອກ ແລ້ວແຕ່ແບບເວົ້າຫຍອກກັນກັບທາງແຕ່ແມ່ເພິ່ນຊີ້ດອກ ເສົາຖຽງເກົ່າຫະ ແມ່ນ ໄວ້ໂຄກບຸງໂຄກເບ້ນີ້ ເອົາມາເຮັດໄດ້ນະ ມັນບໍ່ທັນໄດ້ມ້າງ ບໍ່ເປັນຫຍັງ ຄັນເປັນໄດ້ ຍັງວ່າຈະເຮັດແນວອື່ນ ບໍ່ເປັນຫຍັງດອກ ຄັນວ່ານ້ອງຊະດາວ່າມີຢູ່ໃນປ່າກໍໄປຕັດເອົາເນາະ ຕັດເອົາໃນປ່າກໍໄດ້ ຕັດເອົາແຕ່ໄມ້ຈິກໂລດກໍໄດ້ ອໍ ເພາະວ່າໄມ້ຈິກມັນຫຼາຍຢູ່ເນາະ ໂດຍ ຢ້ານວ່າມັນບໍ່ມີເສົາມຸງເສົາໄມ້ແບບນີ້ນະ ເອົາເສົາຖຽງເກົ່າລາວແລ້ວວ່າ ໂຢ ອັນເສົານີ້ກໍຫຼາຍເຕີບ ແມ່ນເອົາກໍ 10 ປາຍເສົາ ບໍ່ໄດ້ເວົ້າຊິບໍ່ໄດ້ເຮັດນະ ວ່າມາຊິກອງໄວ້ຫັ້ນແຫຼະ ເອົາອັນໂຕນັ້ນຫັ້ນບໍ່? ມັນບໍ່ດີ ມີແນວຢາກເຮັດ ວ່າຊິມ້າງຖິ້ມ ເຫັນມີແຕ່ໃຫ້ໝູ່ ໃຜຈະໄດ້ກໍໃຫ້ເຂົາຍຸນເອົາ ເລັກໆນ້ອຍໆ ເອົາ ຖືວ່າ ເຂົ້າໃຈກັນຄັກແນ່ແລ້ວບາດນີ້ເນາະ. ໂດຍ. ຄັນເຮັດກໍຄືເຮັດຢູ່ຫັ້ນເນາະນ້ອງເນາະ. ໂດຍ. ອັນນີ້ເປັນພູດຂອງນ້ອງຊາຍຫຼ້າເດີ ໂຕນີ້ເດີເນາະ. ທັງແຕ່ແມ່ເພິ່ນຢາກເຮັດໃຫ້ ນ້ອງຕຸຍທອງນີ້ຢ່າແຫຼະ ນ້ອງຕຸຍທອງບໍ່ເອົາຫຍັງດອກ ນ້ອງຕຸຍທອງເນາະ. ໄດ້ເຮືອນໄດ້ຢາບໍ່? ໄດ້ເຮືອນໄດ້ຢາ ນ້ອງຕຸຍທອງນະ. ເວົ້າສູ່ເພິ່ນຟັງແດ່ເດີ. ເວົ້າໃຫ້ນ້ອງຕຸຍທອງນ້ອຍໃຈ. ເວົ້າໃຫ້ນ້ອງຕຸຍທອງໄຫ້ກ່ອນເນາະ. ໂອ້ຍ ເວົ້າໄປນີ້ແຫຼະ ເວົ້າບໍ່ຊ່າງໄດ໋ເນາະ. ລາງເທື່ອລາງທີກະໃຫ້ນ້ອງຊາຍຫຼ້ານີ້ແຫຼະແບ່ງກັນເນາະ ລ້ຽງນຳກັນຊີ້ດອກ. ນີ້ແຫຼະນີ້ເນາະ ເລື່ອງເຮືອນເພິ່ນນີ້ກະບໍ່ໄດ້ໄກຈາກໜອງປານໃດເດີພີ່ນ້ອງ. ນ້ອງໆເພິ່ນຫາໄດ້ຫາມີເນາະ. ເຮັດເຮືອນຄົງເຮືອນຄົວ ເຮັດກໍກົງກໍເກີຍ ຫ້ອງນຸ່ງຫ້ອງນ້ຳ ກະສຸດແລ້ວແຕ່ວ່າເນາະ. ເອົາໃນຄວາມເປັນຈິງ ຖ້າຫາກວ່າເຮັດເຮືອນຄົວນີ້ ຊິອອກຂ້າງ ຫຼືວ່າອອກທາງນີ້ ເຈົ້າວ່າອັນໃດດີບໍ່ ຊ່າງແກ້ວ? ໂອ້ ອອກທາງຂ້າງເນາະ ເຮົາເຮັດປະຕູແລ້ວເນາະ. ແມ່ນໆໆ ໂອ້ຍ ລືມໆ ເຫັນອອກທາງນີ້ ບໍ່ໄດ້ເຈາະປຸ້ນ. ແມ່ນໆໆ ໂອ້ຍ ຄິດຜິດແລ້ວພີ່ນ້ອງເອີຍ ຢ່າເນາະ ທາງຂ້າງເນາະ. ຢ່າລະຊິຍ່າງໂຄ້ງພີ້ ແຮ່ງກະເຕັກຕິ ຍ່າງໂຄ້ງພີ້ ຍ່າງໂຄ້ງພຸ້ນວ່າ ຍ່າງໂຄ້ງເອົາ. ເຮືອນຄົວຕິພີ່ນ້ອງ. ເອົາທາງພຸ້ນແຫຼະ ຫ້ອງນ້ຳກໍລົງສວນມັນພຸ້ນເລີຍ. ລົງທາງນັ້ນເລີຍເນາະ. ຫ້ອງນ້ຳ. ອັນນີ້ຄືພາກັນເຮັດແລ້ວກໍພາກັນມານັ່ງຄິດພີ່ນ້ອງເອີຍເນາະ. ມານັ່ງແຍງນຳ ນີ້ເດ້ຜົນງານເນາະ. ໂດຍ. ຖ້າແມ່ເພິ່ນມອບໝາຍງານໃຫ້ກໍດີໃຈນຳ. ມີແຕ່ຄືເຮົາຮູ້ຫັ້ນແຫຼະ ຄ່າຊຸງຄ່າຊ່າງກໍບໍ່ມີ. ໂດຍ. ເພິ່ນຊ່ວຍອຸປະກອນ ເຮົາກໍຊ່ວຍເຫື່ອຊ່ວຍແຮງເພິ່ນເນາະ. ບໍ່ເປັນຫຍັງເດ້ນີ້. ເທົ່ານີ້ກໍ ໂອ້ ສົມຄວນແລ້ວ. ສົມຄວນແລ້ວເນາະ. ໂດຍ. ເຮົາເຮັດເຮົາໄດ້ເນາະ. ໂດຍ. ດີໃຈຈົນບໍ່ມີບ່ອນເວົ້າຊິເວົ້າ. ໂຍ ເວົ້າປຸບໃຫ້ເງິນປັບບໍ່ໄດ້ນີ້ກໍໄດ້ ພໍດີທັງຄວາມຕັ້ງໃຈຂອງເຖົ້າແມ່ເພິ່ນເດ້. ໂດຍ. ຄວາມຕັ້ງໃຈຂອງເຖົ້າແມ່ ໃຫ້ໄດ້ເນາະ. ແມ່ນ ເຮົາກໍເຮັດໃຫ້ເພິ່ນຜິດຫວັງ. ແມ່ນ ນີ້ແຫຼະ ດູແລໃຫ້ມັນໄດ້ ບໍ່ໃຫ້ເພິ່ນຜິດຫວັງ. ແມ່ນ ຈັ່ງວ່າໄດ້ຄຸຍກັບເພິ່ນກໍ ໂດຍ. ເວົ້ານຳເພິ່ນເນາະ. ໂດຍ. ກໍຄືວ່າແຫຼະ ທາງເຖົ້າແມ່ລາວ ມື້ເຊົ້ານີ້ກໍຄຸຍກັນຢູ່ເນາະ. ໂດຍ. ຄຸຍກັນກັບທາງເຖົ້າແມ່ຢູ່. ມີແຕ່ວ່າດຽວລໍເບິ່ງເນາະ ລໍເບິ່ງຜົນງານຂອງທາງຊ່າງແກ້ວກັບນ້ອງຊາຍຫຼ້າບາດນີ້ເນາະ. ໂດຍ. ຊິໄປຕັດມຸງຕັດໄມ້ຢູ່ໃສກໍເບິ່ງບາດນີ້. ມີປ່າໄດ້. ແມ່ນ ບໍ່ໄດ້ ມີແຕ່ເຮັດຕາມອັນນ່າສະພາບການເດີ ຖຽງກໍໄດ້ ບໍ່ແມ່ນວ່າບໍ່ຈິດເດັ່ງແດ່ເດີເນາະ. ໂດຍ ໂດຍ. ເປັນແນວໃດກໍເຮັດສ່ຳທີ່ເຮັດໄດ້ເນາະ. ໂດຍ. ໄປເລື້ອຍ ເຮັດໄປເລື້ອຍໆ ແລ້ວຈາກຖຽງແລ້ວຈັ່ງມາເຮັດໂຕນີ້ກໍໄດ້ເນາະ. ໂດຍ. ແມ່ນວ່າ ເບິດງົບຕົວເອງແລ້ວກໍຢ່າດອກ. ເບິດງົບຕົວເອງກໍເຊົາເລີຍຕິ. ໂດຍ. ໄມ້ເຊັ່ນເດ້ຊະ ໄມ້ເຊັ່ນນີ້ເອົາໄມ້ຫຍັງ ອັນນັ້ນຝາຖຽງນະ ໄມ້ 48 ນີ້ບໍ່? ເຂົາ ນ້ອງສົງວ່າຊິໄປຕັດໄມ້ກົມ ຫາຕັດລຳໄມ້ກົມ. ໄມ້ກົມບໍ່? ໄມ້ກົມ ໄມ້ປ່ານີ້ ໄມ້ປ່າ ໄມ້ແບບນີ້ ໄມ້ແບບນີ້ແຫຼະ. ຕັດເອົາ 6 ຄູນເທົ່າໃດ? 5 ຄູນ 5 ຄູນ 6 ຕິ 5 ຄູນ 6 ຫຼາຍລຳເຕີບເນາະ ແລ້ວຕັດໄມ້ຢູ່ຄາແຖວນີ້ແຫຼະ. ອໍ ຄູນ 6 ໄມ້ກົມ ຕົວໃກ້ເຮືອນນ້ອງຫຼານີ້ກະຕັດເອົາແຫຼະ. ຕັດທາງນີ້ກໍໄດ້ ມັນງາມໄມ້. ໄມ້ກົມ ເອົາ ສູ້ໆ ໄດ້ຊັ້ນເນາະ. ໂດຍ. ສູ້ໆ ເຮັດຊ່ຳອັນນ່າງົບເຮົາໄປກ່ອນເນາະ. ໂດຍ. ຊ່ຳງົບໄປກ່ອນ ແຕ່ວ່າໃນເລື່ອງເຮົາດາວນຳຫວຽດນີ້ເທົ່າໃດກໍ ອັນນ່າ ໃນເລື່ອງສັງກະສີເພິ່ນໃຫ້ເຮົາຖອກເດືອນເທົ່າໃດ ເປັນເດືອນບໍ່? ອີງຕາມເຮົາໄດ້ໃຫ້ເທົ່າໃດ ໃຫ້ແຕ່ລະເດືອນກໍໄດ້. ງ່າຍໂພດເນາະ ເພິ່ນຍັງຢາກໃຫ້ຕິດໜີ້ຕິ ເລື່ອງຫວຽດນີ້ເນາະ. ລົງກັບເພິ່ນວ່າອີງຕາມເຮົາໃຫ້. ໃຫ້ຄືເອົາ. ແມ່ນໆໆໆ ໂຍ ໄປຊັ້ນເນາະ. ເອົາ ນ້ອງຊະດາເດີ ມີແຕ່ວ່າຕັ້ງຈິດຕັ້ງໃຈເຮັດຕາມທີ່ວ່າທາງແມ່ເພິ່ນບອກເນາະ. ໂດຍ. ມີແຕ່ວ່າດຽວບໍ່ຈິດເອງກໍຊິອອກໄປຂ້າງນອກກ່ອນ ບັດນີ້ໄປວຽກກ່ອນ. ມາກັບໃຜອ້າຍມື້ນີ້? ຄົນດຽວເລີຍ. ສາວວີນາຢາກມາຢູ່ ໂອ້ຍ ບໍ່ຕ້ອງມາວ່າ. ພຸ້ນແຫຼະ ດຽວເບິ່ງ ດຽວພາກັນເດົາຕະກີ້ວ່າມາກັບບ່າວວຽງບໍ່? ບ່າວວຽງລົງໃຕ້ ລົງໃຕ້ ລົງໃຕ້ ລົງໃຕ້. ກັບບ່າວວຽງເພິ່ນກໍວ່າ ໂອ້ຍ ບໍ່ຊັ້ນຢ່າຟ້າວເດີ ບໍ່ຊັ້ນດຽວອັນນ່າ ໃຫ້ອັນນ່າວຽກຂອງຂ້ອຍແລ້ວກ່ອນ ວ່າຊັ້ນ. ຢ້ານອັນນ່າຊ່າງແກ້ວເພິ່ນຫາແບ້ບໍ່ໄດ້ ວ່າຊັ້ນ. ກໍເລີຍໃຫ້ທາງ ວຽກທາງບ່າວວຽງເພິ່ນນັ້ນແຫຼະ ໃນເລື່ອງແບ້ຫັ້ນແຫຼະ ມັນສຳເລັດແລ້ວກໍເລີຍວ່າ ເວົ້າກັບເຈົ້າບັດນີ້ ແທ້ໆກໍ ໂດຍ ແມ່ເພິ່ນຝາກມາແຕ່ເຫິງແລ້ວແຫຼະເນາະ ໂດຍ ເວົ້ານຳກັນແຕ່ເຫິງແລ້ວແຫຼະ ເພິ່ນກໍຍັງຫົກໂຕ ແຕ່ມັນ ເພາະວ່າມັນກະຊິໄດ້ຊອກເອົາແບບລາຄາພໍຟັງທີ່ສຸດແລ້ວບັດນີ້ ກະເບິ່ງ ສັງແກ້ວເອີຍເນາະ ກະເບິ່ງ ເຮົາຊິເລັ່ງເອົາ ເລັ່ງເອົານຳພໍ່ຄ້າກະໄດ້ໄວຢູ່ ແຕ່ວ່າມັນແພງ ມັນແພງເນາະ ແພງ ເຮົາຕ້ອງຫາຊອກເອງແດ່ ລ້ານ ໂຕລະລ້ານບໍ່? ໂຕລະລ້ານ ໂຕລະລ້ານ ມັນເປັນແມ່ຊື່ບໍ່ ຫຼືວ່າຈັ່ງໃດ? ແມ່ຊື່ ເຫັນແມ່ໃຫຍ່ກໍລ້ານປາຍພຸ້ນແຫຼະ ແມ່ໃຫຍ່ກໍໃຫ້ມັນງາມ ເຮົາກໍເອົາ ສົມມຸດວ່າມັນທ້ອງນີ້ແພງອີກ ເຂົາບໍ່ຂາຍດອກທ້ອງເນາະ ທ້ອງສ່ວນຫຼາຍເພິ່ນບໍ່ຈະຂາຍເນາະ ເຂົາບາງເທື່ອຄົນເພິ່ນສັງເກດແບ້ເພິ່ນບໍ່ອອກແລ້ວ ເພາະວ່າມັນມານຫຼືມັນບໍ່ມານ ໂອ້ ສັງເກດອັນນັ້ນເດ້ ຊື້ມາບໍ່ທັນຮອດທິດຊ້ຳ ເກີດລູກແລ້ວ ໄດ້ກຳໄລເສີຍເຮົາ ໄດ້ກຳໄລເສີຍ ຄັນແມ່ນ ໂອ້ ແບບນັ້ນໄຄຢູ່ດອກເນາະ ແມ່ນ ນ້ອງສາລາເນາະ ຄັກຢູ່ ມັນລ້ານເຈັດລ້ານແປດແລ້ວເດ້ ເຫັນໂຕແມ່ມານ ເຂົາມາເອົາໂຕແມ່ມານໂລດນີ້ບໍ່? ກໍພໍຊື້ໄດ້ ບາງເທື່ອມັນໄດ້ສອງໂຕກໍມີເດ້ ກຳໄລລ້ວນໆເນາະ ກຳໄລເລີຍ ນັ້ນແຫຼະ ບ່າວຈິດກໍວ່າແບ້ນີ້ຊິໄຄກວ່າງົວຢູ່ ແຕ່ວ່າຄືວ່າງົວມັນໂຕໃຫຍ່ ເວລາເປັນການເປັນງານກໍງົວນີ້ແຫຼະ ໂດຍ ແຕ່ວ່າກໍຄືເຮົາເວົ້າແຫຼະ ເຮົາລ້ຽງຂາຍເດ້ ໂດຍ ເນາະ ໂດຍ ເຮົາລ້ຽງຂາຍ ເຮົາລ້ຽງເປັນທຸລະກິດເດ້ ກໍອາໄສແບ້ຫັ້ນແຫຼະ ແມ່ນ ຫາກໄວແມ່ນບໍ່ນ້ອງສະຫຼະ ໄດ້ຢູ່ບໍ່? ໄວ ຮັກສາຢ່າໃຫ້ມັນແລ່ນໄປທາງອັນນ່າ ທາງລົດໄດ້ເດີ ໂອ້ຍ ອອກຂ່າວດຸຂ່າວດັນຄືຫຍັງນີ້ພີ່ນ້ອງເອີຍ ແບ້ກັບຫົນທາງນີ້ ແມ່ນ ຕຳໄດ້ເລີຍ ປີກາຍນີ້ກໍມີເນາະ ແມ່ນ ປີນີ້ກໍມີອີກ ປີນີ້ເນາະ ແມ່ນ ລົດຕຳ ຍາມມັນນະ ມັນເຂົ້າແກ່ ມັນຕົກຕາມທາງ ເອົາໄປກິນ ແມ່ນນັ້ນແຫຼະ ມັນແບ້ມາ ບໍ່ໄດ້ເຫຼືອຈັກໂຕລະບາດນີ້ ຢູ່ແຖວນັ້ນບາດນີ້ ເບິດແລ້ວບໍ່ແບ້ຢູ່? ຍັງໂຕໜຶ່ງ ແບ້ທອງສະຫຼະ ໂອ້ຍ ມີໝູ່ເຮັດຢູ່ນີ້ ເອົາມາໂລດເດີເນາະ ໂດຍ ເອົາມາ ຍັງໂຕດຽວ ເອົາໄວ້ນຳເຂົາໝູ່ຢູ່ ເອົາ ຄືຊິປະມານນີ້ຊະເນາະ ເອົາ ຢູ່ດີມີແຮງ ຄລິບນີ້ກໍໄດ້ ໂດຍ ເອົາ ຊ່າງແກ້ວ ມີຫຍັງຈະເວົ້າທາງສາແມ່ເພິ່ນບາດນີ້? ພວກກີ້ນີ້ລູກເວົ້າ ພໍ່ເວົ້າແລ້ວບາດນີ້ເດີເນາະ ມີແຕ່ຂໍຄຳຂອບອົກຂອບໃຈທາງແມ່ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາເດີແມ່ເດີ ລູກໃຫ້ແມ່ໃຫ້ມາສ່ຳນີ້ ຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ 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 ຢູ່ດີມີແຮງ ຢູ່ດີມີແຮງ ໂດຍ ດີໃຈນຳເດີເນາະ ໂດຍ ຄອບຄົວ ຂໍໃຫ້ມີແຕ່ສິ່ງດີໆເຂົ້າມາ ບາດນີ້ກໍໄດ້ ໂດຍ ສິ່ງໃດດີໆກໍຫຼັ່ງໄຫຼເຂົ້າມາ ໂຮມກັນເຂົ້າມາຫັ້ນແຫຼະເຮີ້ຍເນາະ ໂດຍ ທາງອ້າຍ ເດີນທາງຕະຫຼອດປອດໄພອ້າຍເອີຍ ເຊັ່ນກັນນ້ອງເອີຍ ໂດຍ ເນາະ ໄປຊັ້ນເນາະ ຕົກແລ້ງສະຫຼອງເດີເນາະ ໄດ້ຢູ່ແລ້ວຫວາປີນີ້ເນາະ ໄດ້ ໄດ້ ບໍ່ຜິດຫວັງປີນີ້ ບໍ່ຜິດຫວັງເນາະ ທອມຢູ່ໃດ ເນາະ ທອມໆແດ່ເດີເນາະ ພໍໄດ້ປີ້ງສູ່ກັນກິນແຖວນີ້ເນາະ ຄັກເດ້ເຮີ້ຍ ຮັກສາຕົ້ນໄມ້ແຖວນີ້ແລ້ວນີ້ ພໍໄດ້ນັ່ງແຍງເນາະ ຫົດມັນເລີຍ ບໍ່ໃຫ້ມັນໃບມັນຍຸບ ໂຕໃຫຍ່ເດ້ເນາະ ເຫັນນ້ອງຈ້ອຍກັບນ້ອງເສືອທອງຊິດມື້ໜ້າເນາະ ພາກັນເວົ້າກັນໄປກໍເວົ້າກັນມາ ເອີຍ ວ່າ ຊິດ ຊິດເວັດແຂ່ງກັນເດ້ ຊິດເວັດແຂ່ງກັນຢູ່ວ່າຊັ້ນ ໂອເຄ ພີ່ນ້ອງເອີຍ ຕິດຕາມຮັບຊົມຕໍ່ໄປເດີ ພີ່ນ້ອງເດີ.